ບິດແທ້ໆ ບາດນີ້ ເບິດອີ່ຫຍັງ ເບິດແທ້ໆ ວ່າ ເບິດແມ່ຫັ້ນ. ອອກໄປຊື້ໃໝ່ນະ. ຖົງເທົ່າໃດ? ຮະ? ຖົງລະພັນ. ສອງ ສີ່ ຫົກ ແປດ 10 12 14 16 18 20 20 ພັນບໍ່ນີ້? ຮະ? 20 ພັນບໍ່? ແມ່ນເລີຍ. 20 ຖົງ ແມ່ນບໍ່ວະ? ເອົ້າ ຖົງລະພັນ ນ້ຳກໍຂາດ ຫ້າຖົງກໍ 5000 ແລ້ວວະ 10 ຖົງກໍ 10 ພັນແລ້ວວະ. ຖົງແຫຼະ ຄືວ່າ 2000 ເນາະ ນີ້ເນາະ. ເອີ 20 ພັນແລ້ວ. ຍັງເຮີ້ຍນີ້ ໂອ້ຍ ອອກໄດ້ຍັງ ຮະ ອອກໄດ້ຍັງ ເອົາ ແບບຊິໂລດ ເຄັມໆ ເດ້ ຮະ ໃສ່ນ້ຳຕານບໍ່? ມັນເຄັມ ເຄັມໄດ້ໃສ່ຫຼາຍເນາະ. ເອົາ ເອົາ ແຊບ. ໃຜເປັນຄົນແຕ່ງ? ກູໃນ ໂຕແຕ່ງບໍ່? ໂດຍ. ເພາະວ່າມັນເຄັມ. ບໍ່ໄດ້ໃສ່ເກືອແປ້ງນົວບໍ່ຊະ? ບໍ່ໃສ່ແຕ່ແປ້ງນົວ ເກືອກໍບໍ່ໄດ້ໃສ່. ໝາກເຟືອງພີ່ນ້ອງເອີຍ ມາແມ່ລູກ ມາເດີພີ່ນ້ອງເດີ. ຈ້ຳນະ ໂອ້ຍ ນຳແມ່. ຄັກໆໆ ຢາກຢູ່ ກິນບໍ່ແຈ່ວເຄັມບໍ່? ບໍ່ນະ ບໍ່ເຄັມປານໃດລຸງເອີຍ ໄດ້ຢູ່ ໄດ້ຢູ່ ເອົາແມ່ ເອົາ ມາເດີພີ່ນ້ອງເດີ ກິນສົ້ມໝາກເຟືອງນຳກັນ. ໂອ້ຍ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ເອົາ ກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນໃນຄລິບນີ້ ພໍດີທາງບ່າວໂຕນກະ ໂອ້ຍ ຂໍໂທດ ຂໍໂທດຂໍອະໄພຫຼາຍພີ່ນ້ອງ ມັນແຊບເກີນ. ຜ່ານລົງເກີ ມະເຟືອງບໍ່ ມະເຟືອງບໍ່? ດຽມຫຼາຍປານໝາກເຟືອງກໍແມ່ນເດ້ເນາະ. ເອົາ ພໍດີທາງບ່າວໂຕນຊິ ອັນນີ້ພີ່ນ້ອງເອີຍ ກຳລັງຊິໄປບ້ານ ບ້ານຫຍັງກໍ ບ້ານຫຍັງລຸງ ທີ່ເຈົ້າໄປຖ່າຍອັນ ບ້ານນາກະປົງ ບ້ານນາກະປົງ ນາກະປົງ ທີ່ວ່າແມ່ຮ້າງຫັ້ນບໍ່? ແມ່ນ. ເປັນແນວໃດຄອບຄົວເພິ່ນ? ຄອບຄົວບໍ່? ກະເລື່ອງເຮືອນຊານກະຄືວ່າແຫຼະ ຄືກະບໍ່ປານໃດ. ເອີ ເຂົ້ານ້ຳຈ້ຳປາເພິ່ນເດ້ຊະ ພໍມີຢູ່ມີກິນຢູ່ບໍ່? ເຂົ້ານ້ຳຈ້ຳປານັ້ນ ເພິ່ນເຮັດນານະ ເຮັດໄຮ່ແດ່. ໄດ້ເຂົ້າ 30 ສອບ. ແຕ່ວ່າຖາມວ່າກຸ້ມບໍ່ ກໍບໍ່ກຸ້ມດອກເພິ່ນວ່າ ເພາະວ່າມັນຄອບຄົວເພິ່ນໃຫຍ່ເດ້. ໂດຍ ຈັກຄົນຢູ່ນຳກັນ ຈັກຄົນ? ໂອ້ ລາວເກືອບ 10. ຍັງບໍ່ໄດ້ອອກເຮືອນຕ່າງບໍ່? ມັນມີຫຼານເດ້. ໂດຍ ມີຫຼານນັ້ນ ຕີແຮງເດ້ເຮີ້ຍ. ເບິ່ງ ຫຼານຝາແຝດນີ້ຄູ່ໜຶ່ງ ແລ້ວກະຫຼານຜູ້ຕິດຝາແຝດນັ້ນສາມຄົນເນາະ ເປັນສາມເນາະ. ແມ່ດຽວສາມຄົນນະ. ແລ້ວກະລູກ ແລ້ວກະຫຼານລູກຂອງເອື້ອຍຜູ້ເປັນແມ່ຮ້າງອີກ ກະຄືວ່າສາມຢູ່ວ່າ. ຫຼາຍຄົນນີ້ຊະເນາະ. ບັດນີ້ຫຼານຂອງແມ່ໃໝ່ອີກບັດນີ້. ບັດນີ້ມີຄອບຄົວນ້ອງເພິ່ນກະມີເອື້ອຍຜູ້ເປັນແມ່ຮ້າງ ແລ້ວກະພໍ່ແມ່ອັນແມ່ໃໝ່ ແລ້ວກະມີອ້າຍ ມີນ້ອງ ມີຫຍັງບໍ່ຮູ້ດອກ. ເອີ ຫຼາຍເຕີບ. ເອົາ ກໍພໍດີທາງ ໂດຍ ດົງສະບາຍດີ ພໍດີທາງລຸງໜວດໄປຖ່າຍພີ່ນ້ອງເອີຍ ມື້ນັ້ນກະເປັນອີກເຄສໜຶ່ງວ່າຊັ້ນຊະ. ທາງບ່າວໂຕນກໍຊິໄດ້ເຂົ້າໄປເບິ່ງກ່ອນເນາະ ເປັນແນວໃດແດ່. ເຮົາເລືອກຫາຊາເທື່ອດຽວ. ວ່າເປັນແບບໃດພີ່ນ້ອງເອີຍ. ໂອ້ ລາວມີລູກແຝດນຳບໍ່? ລູກແຝດນະເປັນລູກຂອງເອື້ອຍ. ເອີ ເອື້ອຍຜູ້ເປັນແມ່ໝ້າຍນະ. ແຕ່ວ່າ ບັດນີ້ລູກຜູ້ເປັນແມ່ຮ້າງນີ້ກໍສາມ. ເພາະວ່າເຮືອນຫຼັງດຽວມີແມ່ຮ້າງສາມ ແມ່ຮ້າງສອງ ແມ່ໝ້າຍໜຶ່ງນະ. ແມ່ຮ້າງສອງ ແມ່ໝ້າຍໜຶ່ງ. ແມ່ນ. ຫຼັງນັ້ນເດ້ ເຮືອນຫຼັງດຽວ ແມ່ຮ້າງສອງຄົນ ແມ່ໝ້າຍໜຶ່ງ. ໝານອີ່ຫຼີ. ແມ່ຮ້າງທີ່ວ່ານ້ອງທີ່ເຮົາ ທີ່ນວດຖ່າຍນັ້ນ ຍັງບໍ່ມີລູກເລີຍ ອາຍຸ 16 ປີ. ເອົາ ຍັງນ້ອຍຢູ່ ເນາະເອີຍ. ໂອ້ ປ້າຜົວພິການນີ້ຫວາ ຊ່າງເປັນແທ້ບັດນີ້. ປ້າກໍຍ້ອນເລື່ອງສາເຫດຈາກແບບວ່າຜົວຕີແຫຼະ. ແບບເມືອຢູ່ນຳຜົວແລ້ວຜົວຕີຫວາ. ຕາຍ ກະບາບກະເບາະແລ້ວເນາະ. ເອົ້າ ມື້ພໍດີທາງບ່າວຕູນຊິໄປມື້ນີ້ແຫຼະພີ່ນ້ອງເອີຍ. ຊິໄປເບິ່ງນຳກັນກ່ອນວ່າເປັນຈັ່ງໃດ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ ລໍຕິດຕາມ ລໍເບິ່ງນຳກັນເດີພີ່ນ້ອງເດີ ວ່າເປັນແບບໃດແດ່. ທາງບ່າວຕູນຊິໄປເບິ່ງກັບລຸງໜວດມື້ນີ້ກໍໄດ້ເນາະ ອີກສັກຄັ້ງໜຶ່ງ ວ່າຊັ້ນຊະ. ກໍພຸ້ນແຫຼະ ເຂົ້າໃນໄປພຸ້ນພີ່ນ້ອງເອີຍ ບໍ່ຮູ້ວ່າຊິຮອດຈັກໂມງແຫຼະ. ເລິກເຕີບແລ້ວ ກໍຄ່ອນຂ້າງຊິໄກຢູ່. ພໍດີທາງບ່າວຕູນໄດ້ເຂົ້າມາທາງພີ້ແຫຼະ ບ້ານນ້ອງເພິ່ນ ເສັ້ນທາງລັດວ່າຊັ້ນຊະ. ທາງນີ້ນະຊິຮອດໄວແດ່ ຫາກແຕ່ເພື່ອອັນຮອດໄວສຳລັບແບບວ່າເພິ່ນໄດ໋ພີ່ນ້ອງເອີຍ. ແຕ່ວ່າຄືເຮົາໄປນີ້ກໍ ໂອ້ ສຸດແຫຼະພີ່ນ້ອງ. ແຕ່ທາງຍາກ ທາງນີ້ ເສັ້ນທາງນີ້ ເສັ້ນທາງຍາກ ດິນຊາຍ ຄ່ອນຂ້າງຈະລຳບາກຢູ່ໜ້ອຍໜຶ່ງເນາະ. ທີ່ວ່າເສັ້ນທາງລັດໄປບ້ານນາບໍ່ນັ້ນນະ ຖ້າວ່າເຂົ້າໄປຊຽງແລໂຄ້ງພຸ້ນກໍໄກ ໂຄ້ງມາທາງອັນບ້ານແກ້ງຈິບພີ້ກໍໄກພີ່ນ້ອງເອີຍ. ກໍໄດ້ລັດມານີ້ແຫຼະ ເຂົ້າທາງບ້ານເທີມໃຫຍ່ນີ້ ເຂົ້າເທີມນ້ອຍ ອອກມາເທີມໃຫຍ່ ຊັດອອກພຸ້ນ ໄປຮອດ. ແຕ່ວ່າລົດໃຫຍ່ໄປບໍ່ໄດ້ເນາະ. ລົດໃຫຍ່ນີ້ຢາກຍາກວ່າຊັ້ນຊະ ລົດໃຫຍ່ ຖ້າວ່າໄປເສັ້ນທາງລັດນີ້ ໄປໄດ້ແຕ່ລົດໄຖ. ເພາະວ່າມັນ ທາງມັນພໍດີຫຼົມລົດໄຖນະພີ່ນ້ອງ ມັນລົດຍາກ. ຖ້າວ່າເຂົ້າທາງບ້ານນາລາຍພຸ້ນນັ້ນ ໜ້າຊິໄດ້ລົດໃຫຍ່ ຄຳວ່າທາງເຂົາແປງ. ແມ່ນ ໄດ້ 10 ລໍ້ບໍ່ໄດ້. ເສັ້ນທາງ ເສັ້ນທາງຫຼັກເພິ່ນເດ້ ກໍຊິວ່ານີ້ນະ ແກ່ໄປບິກ. ໂດຍ ເອົ້າ ມີແຕ່ວ່າທາງບ່າວຕູນກ່ອນຊິໄປກໍພໍດີລະ ຜ່ານມາທາງພີ້ກໍຊິອຸດໜູນທາງແມ່ຄ້າໃໝ່ປ້າຍແດງເຮົາ. ດຽວທາງບ່າວຕູນຊິຊື້ເປັນພວກໝີ່ພວກຫຍັງນີ້ລະ ຖືໄປມັນຈັ່ງງ່າຍພີ່ນ້ອງເອີຍ. ຕ່າງອຸດໜູນເພິ່ນ. ມື້ໄປບ້ານນາກະປົງ ມື້ໄປຖ່າຍນ້ອງຈ້ອຍເພິ່ນກະ ໂດຍ ອຸດໜູນເພິ່ນນະ ມີແກັດໜຶ່ງ. ມີນຳຈັ່ງງ່າຍ ກະຕົ້ມຂະໜົມມາແຫຼະພີ່ນ້ອງເອີຍ ພໍໄດ້ໄປຝາກ ໄດ້ ຂ້ອຍຊື້ມາຂ້າງນອກວ່າ ພໍໄດ້ໄປຝາກໄປຕ້ອນເພິ່ນ. ຂ້າງນອກ ຂ້າງນອກຖືກບໍ່ ກໍຖືກຢູ່ ແຕ່ວ່າຢາກມາອຸດໜູນນ້ອງນຸ່ງຫັ້ນນະ. ກໍຈັກໜ້ອຍໜຶ່ງຢູ່. ໂດຍ ເພາະວ່າມັນຂາດໝູນນ້ຳມັນເດ້. ແມ່ນ ທາງເຂົ້າມາກະດານ ບໍ່ຕິຫຼອກເນາະ. ເຮັດໄດ້ ຈັກໄປທາງໃດລະເຮີ້ຍ ຄຳ ຄືໄປໃສ? ຂາຍນ້ຳປັ່ນບໍ່? ຮະ? ຂາຍນ້ຳປັ່ນບໍ່? ພໍດີແຫຼະ ອາກາດຮ້ອນໆແນວນີ້. ແຕ່ກ່ອນຊິໄປກໍກິນສົ້ມກ່ອນ. ມາເດີພີ່ນ້ອງເດີ ກິນສົ້ມໝາກເຟືອງ. ແລ້ວກໍຖ້າຕິດຕາມເບິ່ງກັນພີ່ນ້ອງເນາະ. ໂດຍ ສຳລັບຄລິບນ້ອງຈ້ອຍພີ່ນ້ອງນະ. ຊື່ຫຍັງນະ? ວ່ານ້ອງຈ້ອຍ. ເພິ່ນວ່າຫາຊິຖ່າຍທີດຽວພີ່ນ້ອງເອີຍ ຖ່າຍທີດຽວ ເຮົາກໍຍັງບໍ່ໄດ້ສອບຖາມຫຍັງມາກມາຍດອກ ເພາະວ່າມັນໄປຄົນດຽວແດ່. ແລ້ວກໍມັນ ຊ່ວງນັ້ນແບບວ່າມັນ ເດັກນ້ອຍມັນຫຼາຍ. ເຮົາກໍເລີຍບໍ່ໄດ້ໂອກາດຖ່າຍ ຖາມໄຖ່ຫຍັງ ມີແຕ່ວ່າຖ່າຍແບບທຳມະດາຊື່. ແຕ່ຄວາມເປັນຢູ່ເພິ່ນກໍຄືເວົ້າຫັ້ນແຫຼະ ກໍມີແຕ່ໄປຖາມໃໝ່. ແຕ່ວ່າເຮືອນນັ້ນເປັນເຮືອນໃຫຍ່ ແຕ່ເຮືອນໂບລານ ສະໄໝດັ້ງເດີມແຕ່ກີ້ເນາະ. ແມ່ນ ດຶກດຳບັນນະ. ກໍໃຫຍ່ກໍໃຫຍ່ແຕ່ໂຄງຮ່າງແຫຼະ. ຄືເຮືອນແມ່ຕູ້ນີ້ບໍ່ຈັກ? ໂອ້ຍ ເຮືອນແມ່ຕູ້ຍັງດີກວ່າແຕ່ກີ້ນະ. ບໍ່? ເອີ. ຖາມພອນຄຳກ່ອນເນາະ ພອນຄຳເນາະ. ໜັກກະດີຊະ. ພອນຄຳກໍເຫັນຢູ່. ພອນຄຳບໍ່ກ້າຂຶ້ນບໍ່ໄດ້ບໍ່? ຢ້ານຫັກບໍ່? ເອົາເຂົ້າໄດ້ ມັນຊິໄດ້ແກະໆໆ. ເອີ ບອກໃຫ້ຖືກ້ອງຂຶ້ນນຳກົ້ນວ່າບໍ່ເຫັນກ້ອງ ຕາກ້ອງເທື່ອ. ເມື່ອຄືນວ່າຢູ່ ເຫັນແຕ່ຕີນ ເຫັນແຕ່ຕີນນີ້ ຫູ ອັນຢູ່ຕາລາງຄັນກ້ອຍກ້ອຍເດ້. ບໍ່ຄັບ? ໂອ້ຍ ວ່າ ຢ້ານບໍ່? ມັນເປັນຄືວ່າຂະໜາດເຮືອນເກົ່າເພິ່ນນີ້ແຫຼະ. ແຕ່ວ່າມັນບໍ່ໄດ້ແໜ້ນ ມັນຄອນຄືແຂ້ວຜູ້ເຖົ້ານີ້ເດ້. ເຈົ້າຊິຫັກບໍ່ຮູ້ ເນາະ ຄັກແນ່ເດ້ຊະ. ກິນມະຂາມນີ້ ແຕ່ກະຢ່າແລ້ວ. ພໍແລ້ວ ພໍແລ້ວ ພໍແລ້ວ. ໄປເອົາອັນນັ້ນ ໜ້າເອັມຮ້ອຍໄວ້ນະ. ໄປແມ່. ເຮົາອຸດສ່າບໍ່ໄດ້ຊື້ກິນຢູ່ຂ້າງນອກນີ້ນະ. ອົດມາກິນພີ້ບໍ່? ເອີ. ຜ່ານນີ້ກ່ອນພີ່ນ້ອງເອີຍ ກິນຄືວ່າຈັ່ງວ່າແຊບຢູ່. ເອົາອີກບາດໜຶ່ງ ເພື່ອໄປໄວມາຊ້າໄປຈັກດອກນີ້ເນາະ. ລົງບັນຊີໄວ້ແລ້ວເຊັນ ເອີຍ ລົງໄວ້ເຊັນ ຄື ເນາະເຮີ້ຍ ລົງບັນຊີໄວ້ເດີ ເຊັນນຳແມ່ຄ້າໃໝ່ເພິ່ນກ່ອນນະ ລອງເຊັນເບິ່ງກ່ອນນະ. ເອົາ ພີ່ນ້ອງເນາະ ກະພໍດີທາງບ່າວຕູນກະຢາກຂໍເວົ້າແດ່ໜ້ອຍໜຶ່ງ ເນື່ອງຈາກວ່າມີທາງພໍ່ເພິ່ນ ພໍ່ໃຫຍ່ໃຈດີ ເພິ່ນກະໄດ້ແຊັດມາຫາທາງບ່າວຕູນ ເລື່ອງທີ່ວ່າພໍ່ນ້ອງນ້ຳເພິ່ນທີ່ວ່າບ່າວບຸນສາລະວັນບໍ່ ຖ່າຍ ພີ່ນ້ອງເອີຍ ວ່າເປັນລິດສີຫຼວງວ່າຊັ້ນຫັ້ນນະພີ່ນ້ອງ ແລະ ນັ້ນທາງພໍ່ເພິ່ນວ່າໃຫ້ທາງບ່າວຕູນນະເຂົ້າໄປເບິ່ງແດ່ວ່າຊັ້ນເນາະ ໃຫ້ບ່າວຕູນເຂົ້າໄປເບິ່ງແດ່ວ່າຊັ້ນ ຊ່ອຍພໍ່ນ້ອງນ້ຳແດ່ວ່າຊັ້ນ. ອັນນີ້ພີ່ນ້ອງເອີຍ ທາງບ່າວຕູນກໍຈັກຊິວ່າຈັ່ງໃດ ໜຶ່ງ ຂຶ້ນຢູ່ກັບໂຕລາວເອງ ພໍ່ນ້ອງນ້ຳນະ ເພາະວ່າຫຍັງວ່າຕິ ຫຼັກໆເລີຍນີ້ແມ່ນທາງພໍ່ພິລົມເພິ່ນ ພໍ່ຢູ່ທາງຝັ່ງໄທທີ່ເພິ່ນໄດ້ຝາກຮັກຫວານຮັກຢາມາໃຫ້ທາງບ່າວຕູນ ທີ່ໄດ້ເອົາໄປມອບໃຫ້ທາງນ້ອງຮົວ ແມ່ນ້ອງຮົວ ພໍ່ນ້ອງບຸດ ແລ້ວກະຮອບກ່ອນນະກະບ່າວຕູນກະໄດ້ເອົາໄປໃຫ້ຢູ່ ແມ່ນ້ອງນ້ຳທີ່ວ່າເພິ່ນເປັນໜິ້ວໄຂ່ດັງ ແລ້ວກະຮາກຫວານດີລິດສີຫຼວງນະ ເພິ່ນກະຂໍ ບ່າວຕູນກະແບ່ງໃຫ້ນະ ແລ້ວບັດນີ້ທາງພໍ່ພິລົມລາວກະຖາມທາງບ່າວຕູນນີ້ແຫຼະ ລາວກະອະທິບາຍໃຫ້ຟັງວ່າຕ້ອງໃຊ້ແບບໃດ ກິນແບບໃດ ແຕ່ວ່າບໍ່ເຮັດຕາມຈັ່ງຊີ້ນະພີ່ນ້ອງ. ຄຳບໍ່ເຮັດຕາມແລ້ວມັນຍາກໆ ຄືເວົ້າຫັ້ນແຫຼະ ເຖິງແມ້ໂຕບ່າວຕູນໄປເອງບອກກະຄືເກົ່າ ແຕ່ວ່າໃນເມື່ອເພິ່ນບໍ່ໃຫ້ຄວາມຮ່ວມມືຫັ້ນນະ ຖ້າວ່າເພິ່ນຢາກດີຢາກເຊົາ ເພິ່ນໃຫ້ຄວາມຮ່ວມມື ພໍ່ເພິ່ນຜູ້ເຈົ້າຂອງຮັກຫວານຮັກຢາ ເພິ່ນຍັງໂທຄຸຍກັບນ້ອງນ້ຳບອກໂດຍຕົງ ແຕ່ວ່າເພິ່ນບໍ່ເຮັດຕາມຊື່ໆຫັ້ນນະ ກໍຊິວ່າ ເພາະສະນັ້ນແລ້ວແຫຼະ ຖ້າຢາກດີຢາກເຊົາແລ້ວໃຫ້ປະຕິບັດເອົາ ມັນມີຫວານຊະນິດຕົ້ມ ຫວານດີລິດສີຫຼວງຊະນິດແບບຕົ້ມ ແລ້ວກະຊະນິດໜິບ ຫຼືວ່າຜານ ທຸບໆໆ ຫໍ່ໃສ່ຜ້າ ແລ້ວກະເວົ້າຂໍໂທດນຳພີ່ນ້ອງເອີຍ ຈັບຍັດໃສ່ກົ້ນເຮົານະ ໂຕນັ້ນກະມີເນາະ. ຖ້າວ່າເຮັດຕາມນະ ມັນກະຊິເຊົາຢູ່ດອກພີ່ນ້ອງ ແຕ່ວ່າເພິ່ນບໍ່ຍອມເຮັດຫັ້ນນະ ຈັກຊິວ່າຈັ່ງໃດ ບ່າວຕູນກະໄດ້ເນາະ. ທາງພໍ່ເພິ່ນວ່າໃຫ້ບ່າວຕູນໄປເບິ່ງແດ່ວ່າຊັ້ນ ຂະໜາດຜູ້ເຈົ້າຂອງຢາໂທບອກໂທລົມແທ້ໆ ເພິ່ນຍັງບໍ່ປະຕິບັດຕາມຫັ້ນນະ ບ່າວຕູນກະຍາກແຫຼະພີ່ນ້ອງເອີຍເນາະ. ເອົ້າ ກະມີແຕ່ວ່າທາງບ່າວຕູນໃຫ້ທາງນ້ອງນ້ຳເພິ່ນອັດຂໍ້ຄວາມສຽງບອກນ້ອງເພິ່ນວ່າໃຫ້ໄປເອົາຢູ່ ໄປຂໍແບ່ງຢູ່ເຮືອນນ້ອງຮົວເດີ ເພາະວ່າທາງບ່າວຕູນ ພໍ່ລາວຝາກມາແລ້ວ ໄປຝາກໃຫ້ທາງ ເອົາໄປໃຫ້ທາງແມ່ນ້ອງຮົວເພິ່ນປູກຫັ້ນນະພີ່ນ້ອງເນາະ. ທັງຫວານດີສັກມົດລູກ ທັງຫວານດີລິດສີຫຼວງ ຊະນິດໜິບ ຊະນິດຕົ້ມ ຈັ່ງຊີ້ນະພີ່ນ້ອງເນາະ. ບ່າວຕູນເອົາລົງໄປໃຫ້ແຫຼະ ບອກນ້ອງນ້ຳຢູ່ວ່າ ຖ້າວ່າຢາກໄດ້ແລ້ວໄປເອົາ ໄປຂໍແບ່ງນຳເພິ່ນເດີ ວ່າຫັ້ນນະ. ພໍດີທາງບ່າວຕູນກໍແນະນຳໃຫ້ນ້ອງເພິ່ນໄປຈັ່ງຊີ້ແຫຼະເນາະ. ເພາະສະນັ້ນແລ້ວໃຫ້ຮັກສາຕາມທີ່ທາງພໍ່ເພິ່ນບອກເນາະ. ຖ້າຈັ່ງຊັ້ນແລ້ວກໍບໍ່ເຊົາຄືວ່າແຫຼະພີ່ນ້ອງ. ບ່າວຕູນ ເຖິງແມ້ບ່າວຕູນເຂົ້າໄປຫາແລ້ວບອກ ຖ້າວ່າບໍ່ປະຕິບັດຕາມ ມັນກໍບໍ່ມີຄວາມໝາຍຫຍັງເນາະ. ເພາະສະນັ້ນແລ້ວແຫຼະ ໃຫ້ຮັກສາປະຕິບັດຕາມເອົາພີ່ນ້ອງເອີຍ. ກິນນີ້ກ່ອນ. ອັນນີ້ກໍຢາກຂໍເວົ້າໜ້ອຍໜຶ່ງເນາະ ຄຳວ່າຢາກດີຢາກເຊົາແລ້ວປະຕິບັດເອົາພີ່ນ້ອງ. ອີ່ຫຍັງກໍຄືກັນ ບໍ່ວ່າແຕ່ອີ່ຫຍັງກໍຕາມແຕ່ ເປັນຢາປັດຈຸບັນນີ້ກໍຄືກັນ ຖ້າວ່າເພິ່ນໃຫ້ກະລຳແບບຊີ້ ແບບນີ້ ແບບນີ້ ໃຫ້ຢຸດກິນກ່ອນ ໃນລະຫວ່າງຮັບປະທານກິນຢາ ຫຼືວ່າກິນ ຫືດກິນຢາ ແຕ່ວ່າບໍ່ຄະລຳ ມັນກໍຄືເກົ່າພີ່ນ້ອງເອີຍ ບໍ່ວ່າແຕ່ອີ່ຫຍັງ. ໂອ້ຍ ມາເດີພີ່ນ້ອງເດີ. ໄປກິນນ້ຳປັ່ນດີກວ່າເຮົາ. ໄດ້ຍິນສຽງນ້ຳປັ່ນລະ. ປັບ ບັກຈິບເລີຍລຸງເອີຍ ສຽງນ້ຳປັ່ນນີ້. ໄປກິນນ້ຳປັ່ນກ່ອນເດີ ໄປກິນນ້ຳປັ່ນກ່ອນໄປ. ອາກາດມັນຮ້ອນ ກິນເຜັດໆ ຕ້ອງກິນຂອງຫວານເດີລຸງເອີຍ. ບໍ່ໄດ້ແນວນະ. ໄດ້ແລ້ວບໍ່? ໄດ້ແລ້ວ. ຕົກພີ່ນ້ອງເອີຍ ແສບທ້ອງປະວາບບາດນີ້ເອີຍ. ໃສ ທ້ອງນະ ກິນໝາກເຜືອກ ເນາະ ມັນຊິໄປຮອດນາກະປົງຢູ່ບໍ່ຊະນີ້? ມັນຊິບໍ່ເຊແລະໆລົງຫ້ວຍຫັ້ນບໍ່ເອີຍ? ວ່າແສບທ້ອງບໍ່ເອີຍ. ເອີ ເນາະ ຄືວ່າບັກພິກກໍບໍ່ໄດ້ເຜັດປານໃດນະ ກໍຊິວ່ານີ້. ກິນໝາກເຜືອກນີ້ ຂຶ້ນມາເຈັບທ້ອງ. ໂຕ ແມ່ນໆຢູ່ ຢາລະບາຍກໍເນາະ ບໍ່ໄຫວເດ້ ຢາລະບາຍແນວນີ້. ເປນີ້ ທາງໄປມີແຕ່ຮົ່ມໄມ້ໃຫຍ່ໆ ນອນຕິເຮີ້ຍ. ໂອ້ຍ ບໍ່ຮອດນາກະປົງດອກ ຊັ້ນ ຄຳເວົ້າແນວນັ້ນ. ເບິ່ງໆ ໄປຫາສັ່ງກິນນ້ຳປັ່ນກ່ອນ. ໂທ້ ເຜັດດີໆ ພີ່ນ້ອງເອີຍ. ໂທ້ ຫຍັງລະ? ໂອ້ຍ ເນາະ ຕົກອົກຕົກໃຈແລ້ວບາດນີ້. ອາຍບໍ່? ບໍ່ອາຍ ອາຍເຮັດຫຍັງ? ຊ່າງອາຍແທ້ ລະບ່າວກໍຊິມາຊື້ຄືກັນ. ເອັງຕິດຢານຫົວປະເນຍ? ໂອ້ ຕາຍ ຢ່າມາ ແມ່ຄ້າ. ສັ່ງອັນນ້ຳປັ່ນດີກວ່າ. ເຮົາກໍແນະນຳລູກຄ້າຜູ້ໜຶ່ງເດ້ພີ່ນ້ອງເອີຍ ທາງບໍ່ໂຕນກໍໄດ້. ລະ ນາງເອີຍ ຖາມແດ່ ສາມສີ່ຢ່າງນີ້ ໂຕໃດແຊບກວ່າໝູ່? ເອົ້າ ໄປອັດລາດບາດນີ້. ເອີ ເພິ່ນໄລ່ຫຼອດໄຟໃໝ່ເນາະເຮີ້ຍເນາະ ຫ້ອຍຕົ້ນຢູ່ນີ້. ມາລາກມາເອົາ. ອໍ ຫຼອດໃຫຍ່ຄັກກະດີບາດ. ຈັກພັນນັ້ນ? ເອົາໄດ້ນາງ. ເອົາຫຍັງລະ? ເອີ ປັ່ນໃຫ້ເພິ່ນກ່ອນ ປັ່ນໃຫ້ເພິ່ນກ່ອນເອົາ. ບໍ່ຍາກລະ ບ່າວກໍຊິມາກິນຄືກັນ ຊື້ຄືກັນລະ ບ່າວກໍໄດ້. ໂທ້ ແສບທ້ອງວີໆ ບາດນີ້ພີ່ນ້ອງເອີຍ. ໂອ້ ພັງຫຼອດແນ່ດີອີກເດ້ນີ້ ນີ້ ຂາຍນ້ຳປັ່ນກໍໄດ້ ພັງຫຼອດແນ່ດີອີກວ່າ. ອີຫຍັງວ່າຫຼອນ ຫຍັງກໍປະຕູນກໍເວົ້າບໍ່ທ່ອງເລີຍ. ໂຕນີ້ເປັນເຜືອກບໍ່ເກີ? ອັນນີ້ໂກໂກ້ບໍ່? ເອີ ເອົາໂກໂກ້ນີ້ອ້າຍເດີ ໄປເລີຍເດີ. ເອົາຈອກໜຶ່ງ. ອາກາດມັນຮ້ອນເດ້ພີ່ນ້ອງ ມື້ນີ້ກໍ ປາດໂທ້. ເອົາຄັກໆເດີມື້ນີ້ເດີ. ອາກາດມັນຮ້ອນຊັບ. ເບິ່ງ ຂຶ້ນໄປເບິ່ງເຄື່ອງເພິ່ນກ່ອນພີ່ນ້ອງເອີຍ ຊື້ເບິ່ງເຂົ້າຕົ້ມຂະໜົມກ່ອນ ຈັກນິດຈັກໜ້ອຍ. ໄດ້ມາແລ້ວກໍຜ່ານມາທາງພີ້. ສະບາຍດີລະ. ເອີ ສະບາຍດີລະ. ຮະ ແມ່ນຫຍັງນະ? ຕົກອົກຕົກໃຈແທ້. ຮະ ມັກດູກະ ໝາກກະໂດ ໝາກກະໂລ ໝາກກະໂດ ເອົາໄປເນາະ ແລກກັນໄປ. ແບບໃດນະ? ເຮົາໄດ້ຍິນບໍ່ຄັກນະ ເພິ່ນວ່າ ຄືວ່າໝາກກະໂດ ໝາກກະໂດ ໝາກກະໂລ. ມີບໍ່? ບໍ່ມີ. ຖ້າມີແລ້ວມາຊິຊື້ ປັ່ນມາ. ໃສ? 20,000 ເດ້. 20 ກໍ 20 ມີບໍ່? ນີ້ ເວົ້າຢູ່ ຢ່າເວົ້ານະ ຄຳເຈົ້າຂອງບໍ່ມີນະ. ໃຜກໍໄດ້ນັ້ນ. ໂອ້ ແນວມັນແຫຼະ ຜົນລະໄມ້ເນາະ ເຮັດໄດ້ຊະ. ໂລໜຶ່ງເທົ່າໃດວ່າ 40,000. ແນ່ນອນແຫຼະ ຕົວນັ້ນນະ. ກະຈະເອົາໄມ້ຝາກລອງ. ເບິ່ງໃຫ້ຫານີ້ ຈັກໜ້ອຍຊິມາອັນນັ້ນນີ້ກ່ອນ. ເອົາຫຍັງ? ເອົາ ມີຢູ່ວ່າເປັນແກັດນະ? ໝົດແລ້ວເດ້. ເອົາ ໂອ້ຍ ສຳບາຍເດ້ ສຳບາຍນີ້. ເອົາແກັດມັນມາ. ແກັດໃສ່ໝົດແລ້ວເດ້. ນະ? ແກັດໝົດແລ້ວເດ້. ແກັດເບິດແລ້ວ ເອົາຖົງມາ. ຖົງເປີດໆ ເນາະ ຖົງກັບຖົງເປີດ. ອາດຈະເອົາຈັກຖົງ ກິນ ກິນ. ມາໂລດ ດຽວຊິ ພາ ຮ້ອນແທ້ໆ ພີ່ນ້ອງເອີຍ. ໂອ້ຍ ຖົງຢາງກັນເນາະ ຖົງຢາງແມ່ຄ້ານີ້ກໍໄດ້. ຄືບໍ່ຊື້? ຊິແລ້ວບໍ່ ລູກຄ້າມາຊື້ເຄື່ອງນຳນະ ຊື້ຫຼາຍພັດບໍ່ມີຖົງໃຊ້ບາດນີ້. ບ້ານເຂົາເຈົ້າບໍ່ຄ່ອຍຊື້ຫຼາຍເດ້. ໂອ້ຍ ບໍ່ໄດ້ເດ້ດຽວນີ້ເດີ ຊື້ມາໄວ້ໂລດ. ສອງ ສີ່ ຫົກ ເຈັດ ໃສ່ໄດ້ຫຼາຍກອງ ມັນຈັ່ງຊິໄດ້ຫຼາຍເນາະ. ສອງ ສີ່ ຫົກ ແປດ ເກົ້າ 10 11 12 13 14 15 ເບິດແທ້ໆ ບາດນີ້. ເບິດອີ່ຫຍັງ? ເບິດແທ້ໆ ວ່າ ເບິດແມ່ຫັ້ນ. ເອົາໄປຊື້ໃໝ່ເລີຍ. ຖົງເທົ່າໃດ? ຮະ? ຖົງລະພັນ. ສອງ ສີ່ ຫົກ ແປດ 10 12 14 16 18 20 20,000 ບໍ່ນີ້? ຮະ? 20,000 ບໍ່? ແມ່ນເລີຍ. 20 ຖົງ ແມ່ນບໍ່ວະ? ເອົ້າ ຖົງລະພັນ. ນັບຄັກໆ ຫ້າຖົງກໍ 5,000 ແລ້ວອະ 10 ຖົງກໍ 10,000 ແລ້ວອະ. ຖົງແຫຼະ ຄືວ່າສອງ ເນາະ ນີ້ເນາະ. ເອີ 2,000 ຖົງຈັກພັນ? ອ້າຍເບິ່ງລາຄາຢູ່ຫັ້ນໂລດ ເທົ່າໃດລາຄາ? ບໍ່ຮູ້ແຫຼະ ອ້າຍກໍເປັນລູກຄ້າມາຊື້ເຄື່ອງນຳໂຕ. ຄືເປັນລະພັນດ້ວຍເນາະ. ໂຕກະຖືກແຫຼະ ໂຕຊື້ 13,000 ມາຂາຍຖົງລະພັນເນາະ. ຖົງລະພັນ. ເອີ ຖົງລະພັນ ຖົງລະພັນ. ເອີ ນີ້ນະ ຄືກໍເວົ້າຖືກຢູ່ເດ້ ເມື່ອກີ້ນີ້ຫັ້ນ. ອ້າວ ໂຕຕົກໃຈເຮັດຫຍັງຊະ ກໍຍັງວ່າເບິດນີ້ 20,000 ບໍ່ເນາະ ກໍຖາມຢູ່. ອ້າຍໂທໃຫ້ກູຕົກໃຈ. ໂອ້ຍ ຫ້າຖົງກໍ 5,000 ອັນ 10 ຖົງກໍ 10,000 ລາວວ່າ ແມ່ນລາວວ່າ 1,000 2,000 3,000 4,000 5,000 6,000 7,000 8,000 9,000 10,000 ນັ້ນ. 10,000 ໄປຊື້ບໍ່ທັນ. 11 12 13 14 15 16 17 18 19 20 20,000. ອັນນີ້ຕາມ ຄືວ່າເອົາໃໝ່ຫັ້ນ. ຫາເອົາໃໝ່ອີກ. ເອົາຫຼາຍແທ້ 20,000 ຄືກັນອັນນີ້ກະ ຄືກັນ. ເອີ ເອົາຫາຖົງໃຫ້ໃສ່ໃຫ້ບາດນີ້. ຖົງໃຫຍ່ໆ ໄວ້ຈະໄດ້ເລີຍ. ຖົງນ້ຳຕານ ໃສ່ກະສອບໄປໂລດໄປ. ຕາຍຄັກບາດນີ້ ແມ່ຄ້າບໍ່ມີຖົງໃສ່. ໂອ້ຍ ແລ້ວກັນອັນນີ້. ອ້າຍຄືບໍ່ໃສ່ກະສອບນະອ້າຍ? ໂອ້ຍ ຢ້ານວ່າໂຕຢາກໄປໃສ່ແນວອື່ນເນາະ. ແລ້ວເພິ່ນເວົ້າຢູ່ ບໍ່ຊື້ ບໍ່ຕຽມພ້ອມ ຕຽມພ້ອມແລ້ວ ຖົງນ້ອຍຖົງໃຫຍ່. ໂອ້ໂຫ ນີ້ບາດນີ້ເປັນຈັ່ງໃດເຈົ້າ? ຊິໄປຂາຍຕໍ່ບໍ່ເຮົາກະ? ຖົງ 2,000 ເຮົາກະໄດ້. ມີຈັກຖົງອ້າຍ? 15. ກູໄລ່ເບິ່ງກ່ອນ. ໄດ້ແລ້ວນະ. ເອີ ເປັນເບິ່ງເດີ. ຫໍ່ລະ 3,000 ບໍ່? ໂດຍ. ໄລ່ເບິ່ງເອົາ. ທົ່າໃດ? ແຈ້ງບໍ່ລະ? ມາພີ້ກໍໄດ້ ມາ ມາຢູ່ພີ້ກໍໄດ້ ດຽວມັນຊິມືດ. ໃສເບິ່ງຫັ້ນ ມັນອອກເທົ່າໃດ? ບໍ່ຮູ້ແລ້ວ. ໃຊ້ຈອກມາ ອັນນັ້ນມາໃນແມ່ງເຜັດນີ້. ໂອ້ຍ ຖ້າກິນຢູ່ນີ້. 15 ເອົາເທົ່າໃດກໍ 20 ໄດ້ຖືກໄດ໋. ໂອ້ຍ ກົດ 3000. ອ້າຍບອກກູ ກູບໍ່ອອກແມ່ງ ບໍ່ບອກ. ອັນນັ້ນກູຄູນມັນຄືບໍ່ອອກ ອ້າຍ ກູບວກ ອ້າຍ ຄູນເນາະ ຄູນຈັ່ງໃດ? ບໍ່ບອກ ຖ້າບອກອ້າຍກໍເປັນເທົ່າອ້າຍຊິວະ ໂຕບໍ່ເຂົ້າໃຈຄືເກົ່າຫັ້ນແຫຼະ. ເພາະສະນັ້ນໃຫ້ເຮັດເອງ ມີຫຍັງກໍຄືກັນ. ແຕ່ລະເທື່ອເດ້ສະ ຂາຍແຕ່ລະເທື່ອເດ້ ເຂົາເຈົ້າບໍ່ໄດ້ເອົາຫຼາຍປານນີ້. ເທົ່າໃດກໍ ໄດ້ເດີ ນັບອັນນັ້ນເດ້. ໄລ່ເອົາ ໄລ່ຈົນຕະຫຼອດໃຫ້ ໃຫ້ເພິ່ນໄລ່ກ່ອນພີ່ນ້ອງເອີຍ. ຫ້າ ເອີເນາະ ຫ້າ ມັນກໍອອກຄື 45 ພຸ້ນອ້າຍ. ມັນອອກຈັ່ງໃດເດ ແບບນັ້ນ ໂທລະສັບກູເພແລ້ວ. ເອົາ ກໍບໍ່ໄດ້ຖືກບໍ່ຊະ? 45,000 ຖືກໄວ້. ແລ້ວກໍຄູນສອງເທື່ອ ມັນອອກ 45 ກູຄິດຢ້ານມັນບໍ່ຮອດແລ້ວນະ. ເອົາ ກໍໄລ່ເບິ່ງ ຫໍ່ລະ 3000 ບໍ່? ໂດຍ ສອງຫໍ່ 6000 ສາມຫໍ່ 9000 ຫົກຫໍ່ 18 ຫົກຫໍ່ 18,000 12 ຫໍ່ 18 ບວກ 18 ເບິ່ງດູ ເປັນເທົ່າໃດ? 18 ບວກ 18 36 ແມ່ນບໍ່? 36 ເອີ 45,000. ແລ້ວກະບາດນີ້ເຮົາໄດ້ເທົ່າໃດ? ໄລ່ 12 ຫໍ່ຂຶ້ນນີ້ເນາະ ອີກສາມຫໍ່ບາດ ສາມຫໍ່ເທົ່າໃດ? 9000. ໂດຍ ເອີ 9000 ມາບວກເທົ່າໃດກັນນີ້? 36 ບໍ່? 32 ຫຼື 36? 45. ເອີ ຖືກແຫຼະ. 85,000 ທັງເບິດນະ. 85 ທັງເບິດນະ. ໂດຍ 90 ອ້າຍບໍ່ໄດ້ເອົານຳບໍ່ລະ? ຍັງບໍ່ໄດ້ເອົາ. 90,000. 90,000. ໂດຍ ເບິດຫຼາຍເຕີບໜ້ອຍເນາະ ຈັດໃສ່ຖົງໃຫ້ອ້າຍ. ນີ້ແຫຼະພີ່ນ້ອງເອີຍ ພໍໄດ້ຕ້ອນໄດ້ຍື່ນເດັກນ້ອຍຕາມທາງ. ກິນກາແຟດອກບ່າວຕູນ ກາແຟປ໋ອງໜຶ່ງ. ສາມ 90 90 ໄດ້ເນາະ ຄູບາ. ເອີ 90 90 ເປັນຈັ່ງໃດ? 103,000. 103,000. ໂດຍ ເອົານ້ຳຕຸກໜຶ່ງ ໃສ່ນ້ຳນີ້ກະເນາະ ແຊ່ໄວ້ນຳນ້ຳ ເຫຼືອເທົ່າໃດບາດນີ້? 108,000. 108,000 ເອົາໃຫ້ໂລດ 110,000. ໂດຍ ຂອບໃຈ. ໂດຍ ໄປພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍຕົວຈົບຄລິບ ປິດຄລິບກ່ອນ ດຽວເຈີກັນຢູ່ພຸ້ນແຫຼະເນາະ ຈັກຊິຮອດຈັກໂມງ ດຽວໄປເບິ່ງກ່ອນ ທີ່ເຂດທາງລຸງໜວດເພິ່ນໄປຖ່າຍນັ້ນແຫຼະ ວ່າຊິເປັນແນວໃດແດ່. ດຽວທາງບ່າວຕູນຊິໄປເບິ່ງອີກຄັ້ງໜຶ່ງເນາະ ເປັນຈັ່ງໃດ ລໍເບິ່ງລໍຊົມນຳກັນເດີພີ່ນ້ອງເດີ. ລໍຕິດຕາມເບິ່ງ ດຽວພຸ້ນລະ ມາຄ່ຳໆພຸ້ນລະ ຄຳວ່ານັ້ນກໍຊິມາກິນເຂົ້າແລງນຳ ເອີ ເດີ. ມີອີກເດ້ ຢ່າລືມຕົ້ມໄກ່ນັ້ນເດີ. ມີໄກ່ຕົ້ມດອກອ້າຍເອີຍ. ຕາຍເບິດແລ້ວ. ໂດຍ ແຕ່ວ່າກິນແຈ່ວໝາກເຜັດກໍໄດ້ແລ້ວ. ໂອ້ ໄດ້ເບິດ. ເອົາ ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ. ໄປ ໂດຍ.